ໄປເກາະລະບຽບ ໄປຊະເຮໄວ້ ເອົານ້ຳໃຈເຂົ້າຕິ ແລ້ວລະວ່າ ເຂົ້າໄປຊະເຮ ເຊິ່ງເປັນປະຊາຊົນບ້ານທ່າບົກ ເມືອງທ່າພະບາດ ແຂວງບໍລິຄຳໄຊ. ຄ່າສິນສອດລວມທັງໝົດ 5 ລ້ານ, ງົວໜຶ່ງໂຕ, ໝູໜຶ່ງໂຕ. ຮອດມື້ແຕ່ງຂຶ້ນພ້ອມ ຕົວຂ້າແມ່ນຈະໄດ້ຖອກເງິນ ຫຼື ມອບເປັນຈຳນວນເງິນ 5 ລ້ານ ທັງ 4 ລ້ານໄດ້ມາຖອກ 1 ລ້ານເນາະ. ງົວໜຶ່ງໂຕ ໝູໜຶ່ງໂຕ ສິນສອດ. ພີ່ນ້ອງເອີຍເນາະ ເປີດພາບຂຶ້ນມາບັດນີ້ກໍມາພົບມາພໍ້ກັບບ່າວນິວຄືເກົ່າເດີພີ່ນ້ອງເດີ ພີ່ນ້ອງເອີຍ. ມາພົບພໍ້ກັບບ່າວນິວຢູ່ທີ່ບ້ານສາວແຕ໋ວເດີພີ່ນ້ອງເດີເນາະ. ນີ້ແຫຼະ ບ່າວນິວກໍມາຟັງຂ່າວດີ ຄືວ່າສາວແຕ໋ວຜູກຂໍ້ຕໍ່ແຂນເນາະພີ່ນ້ອງເນາະ ເອົາສາມີໃໝ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ບໍ່ຫຼາຍຢາຍຫ່າງເດີພີ່ນ້ອງເດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ໝົດທຸກຜູ້ທຸກຄົນພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນິວ Channel ເດີພີ່ນ້ອງເດີ. ຫຼືວ່າຢູ່ຝັ່ງນອກ ຝັ່ງໄທ ເມືອງນອກເນາະພີ່ນ້ອງເນາະ ຫຼືວ່າປະເທດລາວພີ່ນ້ອງເອີຍເນາະ. ຍິນດີຕ້ອນຮັບໝົດທຸກທ່ານເດີພີ່ນ້ອງເດີເນາະ. ມາຮອດມາເຖິງແລ້ວພີ່ນ້ອງເອີຍເນາະ ບ້ານສາວແຕ໋ວ. ເວລາເຮົາເຈັບເປັນໜຶ່ງກໍບໍ່ໄດ້ໄປແລ້ວ ບໍ່ສະບາຍນີ້ກໍສະບາຍ. ເຮົາເຮັດງານກໍ ເກີດລົ້ມເກີດຕາຍກໍຄັນວ່າຜົວບໍ່ໄປກໍເມຍໄປ. ເຄີຍຜູ້ນີ້ແຫຼະ ນີ້ກໍເຄີຍ ຊັ້ນບໍ່? ນີ້ຊິໄດ້ເວົ້າບໍ່ພຽງ ເຄີຍບໍ່ນີ້? ນີ້ນຳບ້ານນຳເມືອງ ຟັງເຖົ້າຟັງແກ່ຫັ້ນແຫຼະ ໄປແຕ່ເຈີອອນໄອ້ຄັນໂຕະ ອັນຢູ່ເກາະລະບຽບ ໄປຊະເຮໄວ້ ເອົານ້ຳໃຈເຂົ້າຕິ ແລ້ວລະວ່າ ເຂົ້າໄປຊະເຮ ໝົດແລ້ວ ຄັນແລ້ວເຂົ້າໄປເຮັດດອງ ມາປົວແປງກັນ ບອກເຂົາ ເຂົາແລ້ວໄປ ເຈົ້າຜິດເຈົ້າທາງ ເພິ່ນກໍຖາມດອກ ນີ້ດອກ ໄທບ້ານຂະໜາດມາ ຂ້ອຍກໍໃນບ້ານຢູ່ ຂ້ອຍມາເປັນປະທານ ແລ້ວມັນແລ້ວແລ້ວ ເບິ່ງລູກຫຼານຊື່ ແລ້ວແລ້ວ ຕາມບ້ານນີ້ ເປັນຢູ່ຄືວ່າແລ້ວ ຄ່າດອງແມ່ນວ່າຖືກຊ່ຳນີ້ກໍ ໂອ້ຍ ຂ້ອຍຢາກໄປມື້ໃດກໍໄປ. ລອງເທົ່າໃດກໍ ລຸງພອນ? 5 ລ້ານ 5 ລ້ານ ງົວໂຕໜຶ່ງ ເຈົ້າຈົບແລ້ວເຈົ້າ ໂອ້ ກາຍຍົກໄປຍັງດີແຫຼະ ປົງບໍ່ໄດ້ເທົ່າໃດ ບໍ່ ນີ້ ບໍ່ແມ່ນບໍ່ ໂອ້ ໄປເນາະ ນີ້ເນາະ ກ່ຽວກັບໂຕນີ້ເນາະ ຂອງນີ້ເຈົ້າມີ ອັນນີ້ກໍ ອັນນີ້ກໍປົງ ຄັນມີກໍປົງ ລ້ານໜຶ່ງ ກໍແລ້ວແຕ່ເຈົ້າ ປົງກໍຕົກເປັນເງິນຂອງເຈົ້າ ລ້ານໜຶ່ງ 2 ລ້ານ ແລ້ວແຕ່ ແລ້ວແຕ່ ອັນວ່າ ເຈົ້າຈະເປັນປົງ 2-3 ລ້ານກໍເຈົ້າໄດ້ຄືເກົ່າແລ້ວ 7-8 ແສນນີ້ເຂົາບໍ່ໄລ່ໄລ່ເດ້ ເປັນຫົວລ້ານເຂົາຍັງເຂົ້າ 7-8 ແສນນີ້ກໍເປັນເຫຼົ້າຢາປາແປ້ງເຖົ້າແກ່ກິນໃນນີ້ຢູ່ໄດ້ກໍເປັນ ປົງລ້ານໜຶ່ງເຈົ້າກໍຍັງ 4 ລ້ານ ສົມມຸດວ່າຄ່າດອງນີ້ 5 ລ້ານ ແມ່ນແຫຼະ ເຮົາປົງລ້ານໜຶ່ງຍັງສີ່ເນາະ ຍັງສີ່ ນີ້ເຫັນບໍ່ ແລ້ວ ບໍ່ ບໍ່ພັງ 4-5 ແສນນັ້ນເຈົ້າຟຣີ ເມຍເຈົ້າ ເວົ້າໃຫ້ມັນມວຍພໍໄວ້ເດ້ນີ້ ຂ້ອຍບໍ່ທັນໄດ້ເມຍນີ້ ຂ້ອຍຊິເອົາອີກຈັກສອງ ຢູ່ນຳກັນໂລດນີ້ ໃຫ້ທັນຈິດໃຈເຮົານອນໂລດນີ້ ຂຶ້ນເປັນເມຍໄດ້ມວຍ. ສະບາຍດີເດີບຸນ ເຮົາບ່າວພັນໄຊເນາະ ສະບາຍດີໝົດທຸກຜູ້ທຸກຄົນເດີເນາະ. ຕັດໃຈໂລດ ເຈົ້າໄດ້ເສຍລ້ານໜຶ່ງ ແຕ່ວ່າເມຍເຈົ້າໄປນະ ເຈົ້າກໍໄປຫາເຖົ້າຫາແກ່ ແຕ່ວ່າເຈົ້າຕິດຜູ້ສາວກໍເມຍເຈົ້າກໍໄປຫາເຖົ້າແກ່ຄືເກົ່າ ມັນບໍ່ມີອ້າຍມີນ້ອງເດ້ ເຈົ້າກໍມີອ້າຍມີນ້ອງ ໃຫ້ຮັບຮູ້ນຳກັນ ແຕ່ເຂົາອັນບີບແບ່ງກັນ ບີບແບ່ງໃນສິດຂອງເຈົ້າ ໂອ້ ຢາກເຮັດໃບຢັ້ງຢືນຊິດອກ ບໍ່ມີ ແລ້ວແຕ່ເວົ້າຄືກັນແຫຼະເນາະ ຮັກແພງກັນເລີຍນີ້ ແລະ ຕົວນີ້ຫັ້ນເຮົາເວົ້າຊະ ເວົ້າກັນກໍ ຄືກັນ ເວົ້າຄືກັນແລ້ວກໍບໍ່ຍາກ ບໍ່ໄດ້ກໍບໍ່ເປັນຫຍັງ. ເຈົ້າເຄີຍເອົາເມຍຢູ່ບໍ່ ຫຼືວ່າຍັງບໍ່ທັນເຄີຍຈັກເທື່ອ? ເອີ ເຄີຍເອົາຢູ່. ເອົາຢູ່ບໍ່? ເອົາຈັກເມຍແລ້ວ? ເຈົ້າໄປສໍ້ຕະຫຼາດ. ເອົາແນວມາເລີຍ. ໂອ້ຍ ຄົນໃຫຍ່ປານນີ້ແຫຼະ. ຕ້ອງຮູ້ແລ້ວເນາະພໍ່ເນາະ. ເອີ ເອີ ກໍສຳຄັນແລ້ວ ເມຍຈະກໍໄດ້ຜົວກໍ ຕ້ອງຖາມກັນ ເຖົ້າແກ່ມັນຕ້ອງຖາມແບບນີ້. ຄັນວ່າຕົວນີ້ກໍບໍ່ເຄີຍເອົາ ນັ້ນບໍ່ເຄີຍເອົາ ຕົວນີ້ບໍ່ເອົາ ຕົວນັ້ນບໍ່ເອົາ ກໍແນວນີ້. ເອີ ຕ້ອງມີຄົນເອົາ ແລ້ວກໍ ວ່າ ຜູ້ຄົນໄປເອົາ ກໍຫ່າງໝົດ ກໍຫ່າງນີ້ກໍໄມ່ຫ່າງ ໃນຊື່ນີ້ກໍສົມຄວນເດ້. ຄັນຜູ້ສາວນ້ອຍນີ້ກໍບໍ່ເຄີຍ. ນ້ອຍເດ້ ເຂົາວ່າໄມ່ຊື່ເລີຍ ສົມຄວນແລ້ວເຂົານະ. ບໍ່ໄດ້ເປັນລູກເປັນຊີນຕິຢູ່ບ້ານ ແຕ່ວ່າກໍປະເມຍຢູ່ພຸ້ນບໍ່ ເຂົາດຶກ ເຂົາກໍລາວຫາທັນເດ້ ເຮັດແບບໃດ? ເອົາແກ່ນີ້ໄດ້ປັກໃຫ້ເຈົ້າເດ້ ບໍ່ຮັບເອົາໄປຮອກເປັນເທີເດ້. ເອີ ນະ ໃຫ້ເວົ້າ ອ່ະ ດຽວໄປເບິ່ງບັນຍາກາດງານເພິ່ນກ່ອນ ພີ່ນ້ອງເອີຍເນາະ. ເອີ ຕໍ່ພີ່ນ້ອງ ສະບາຍດີເດີ ເດີ ເດີ ສະບາຍດີເດີ ເດີ. ເດີ ບໍ່ສະບາຍດີປານໃດແລ້ວນ້ອງເອີຍ ດຽວນີ້ ບໍ່ຫຼາຍ. ສະບາຍດີເດີ ເປັນໃດ? ບໍ່ສະບາຍ ມັນເຈັບຄໍເລີຍ ເປັນໄຂ້ເປັນຫຍັງເລີຍ ໃຫ້ນ້ອງແຕ້ວເອົາຢາມາໃຫ້. ໂດຍ ເພິ່ນເຮັດຫຍັງກິນເດ້ເນາະ ເນາະ. ດຽວໄປເບິ່ງນຳກັນພີ່ນ້ອງເອີຍເນາະ. ໄດ້ກິນອີ່ພໍ່? ໂອ້ ກິນລາບໝູ. ໂອ້ ຂອງແຊບເນາະ ມີແຕ່ຂອງໝູໆ ມື້ນີ້ພີ່ນ້ອງເອີຍ. ມັນ ເພີ່ມໄຂມັນບໍ່? ຄັກໆໆ ພີ່ນ້ອງເອີຍເນາະ. ລາບໝູພີ່ນ້ອງເອີຍ. ມາແຕ່ເຊົ້າພຸ້ນບໍ່ອ້າຍເຈົ້າ? ມາພ້ອມບັງອັນນັ້ນນີ້ແຫຼະ ບໍ່ໄລ່ເຊົ້າກວ່າ. ໂອ້ ບໍ່ໄລ່ ເຮົາຈະໄດ້ຄລິບໜຶ່ງແຫຼະ. ນີ້ແຫຼະ ເອີ ເຮົາຈະກິນເນາະ ນອນເຝົ້າຢູ່ນີ້ແຫຼະຕິ. ເອີ ເພິ່ນເອົາແຕ່ເຊົ້າ ແຕ່ເຊົ້າເພິ່ນມາ. ເອີ ເຝົ້າໄດ້ເຮືອນລາວຢູ່ນີ້ເນາະ. ເອີ ເຮືອນລາວໃກ້ນີ້ເດ້ ແລ້ວບໍ່ ວ່າໄງ ໃຫ້ທາງໄກມາກ່ອນກໍບໍ່ໄຫວແລ້ວເນາະ ໃຫ້ທາງໄກມາກ່ອນ. ເອີ ວ່າ ເອີ ແບບ ໂອ້ ບໍ່ໄລ່ຄືໂພສຄລິບໄວແທ້ວ່າ. ເອີ ເອົາ ມາແຕ່ໃສນີ້? ເອີ ນັ້ນບໍ່ນີ້ ລູກນ້ອງບໍ່ນີ້? ລູກນ້ອງໃດ. ຜູກຄໍຕໍ່ແຂນແລ້ວແຫຼະບໍ່ ອ້າຍໄລ? ຍັງໆໆ ຍັງບໍ່? ຂັນຄໍຢູ່ ໄປເບິ່ງ ຫາກະອັນນັ້ນພຸ້ນນະ ຫາກະຍໍຂັນມາຂໍໄວ້ຫຍັງ. ໂອ້ ໂດຍ ຍັງບໍ່ທັນໄດ້ນັ້ນຢູ່ ຄິດວ່າຊິມາບໍ່ທັນໄດ໋ເຮົານະ. ບໍ່ ເພິ່ນລໍຖ້ານາຍບ້ານມາ. ໂດຍ ເພິ່ນມາແຕ່ບ້ານ ເພາະວ່າສາມບ້ານນີ້ຂຶ້ນກັບນາຍບ້ານຜູ້ດຽວນີ້. ໂດຍ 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 ຂຶ້ນສຸດກັບເພິ່ນ. ເນາະພີ່ນ້ອງເນາະ ດຽວພຸ້ນແຫຼະ ດຽວບ່າວນິວອັບເດດໃຫ້ເບິ່ງໃໝ່ພີ່ນ້ອງເອີຍເນາະ. ຖ້າຜູກຄໍຕໍ່ແຂນກັນພີ່ນ້ອງເອີຍເນາະ ດຽວອັບເດດເປັນຊ່ວງເປັນຊ່ວງໃຫ້ເດີພີ່ນ້ອງເດີ. ໂຈະໄວ້ກ່ອນຕອນນີ້ພີ່ນ້ອງເອີຍ. ໄປເນາະ ມີຫຍັງຢູ່ໃນບ້ານບໍ່ໄດ້ໄປໃສງ່າຍໆ ກໍໄປເອົາໄປຖາມ ໃສ່ບ້ານເຮົານີ້ນະ. ຄົນຫຍິບບໍ່? ເອີ ມັນລັ່ນ. ເພິ່ນຍໍເຂົ້າແລ້ວບັດນີ້ ທັງພໍ່ຫິວເຂົ້າອີກນຳພໍ່. ພໍ່ກໍເວົ້າແລ້ວວ່າຫິວດີກວ່າເຈົ້າ. ເອີ ລາວບອກ ມາບອກຢູ່ ແຕ່ເຮົາກໍຄ່ອຍຜູ້ລອງຕ້ອງຖາມ ລາວບອກ ລາວສັ່ງມາ ລາວບອກພະແນກໜຶ່ງ ນາຍບ້ານກໍພະແນກໜຶ່ງ. ມີທາງບ້ານໂທມາມິດຈ່ອຍ ພໍ່ກໍນຳເອົາ. ມີບໍ່? ໂດຍ. 95 ບໍ່? ໄດ້ 92 ເດືອນ 3 ປີ ເນາະ ພີ່ນ້ອງເນາະ ດຽວປະໃຫ້ນາຍບ້ານເພິ່ນເນາະ ພີ່ນ້ອງເນາະ ຈົດລາຍລັກອັກສອນກ່ອນ ພີ່ນ້ອງເນາະ. ດຽວໄປຜູກຄໍຕໍ່ແຂນ ບັດນີ້ຈັ່ງຊິອັບເດດພີ່ນ້ອງເບິ່ງອີກເທື່ອໜຶ່ງເນາະ ພີ່ນ້ອງເນາະ. ຝ່າຍຍິງນີ້ ສາມາດຕິດຕົວມານຳນີ້ ມີເຮືອນດິນເນາະ. ມີເຮືອນເຮືອນຊານເຮືອນເມຍ. ເອົາຂຽນຢູ່ບໍ່ ບໍ່ມີ. ຂຽນກໍໄດ້ເນາະ ເອົາເຮືອນເຮົາ ບໍ່ຂຽນເຂົາກໍບໍ່ໄດ້. ຂອງເຮືອນເມຍ ເອີ ແມ່ນເຮືອນນຳກັນ ປະມານວ່າຊັກ ມາສູ່ເມຍ ມາສູ່ເມຍ ມີຫຍັງບັດນີ້ ນີ້ຜົວມາສູ່ເມຍ ນີ້ຄືເປັນຂອງເມຍຕົວນີ້ ຖ້າຜົວຜິດກໍຜົວໄປຊື່ໆ ນີ້ ເມຍຜິດກໍ ໄປຕົງເມືອເປົ່າຫັ້ນແຫຼະ ຂອງເມຍຄືເກົ່າ ເມຍຜິດກໍເນາະ ເພາະຂອງເມຍເດ້. ຂອງເຮົາບໍ່ໄດ້ເຮັດໄດ້ສ້າງ ມາຢູ່ຊື່ໆ ມານອນຊື່ໆ. ເອີຍ ເປັນເງິນບໍ່ມາອັນນັ້ນອັນນີ້ ເອີ ເປັນເງິນເຮືອນຜູ້ໃຫຍ່ເພິ່ນຊ່ອຍ ແຕ່ໄດ້ກັບລູກເນາະ. ຖຽງບໍ່ໄດ້ເນາະ ໂດຍ ມີຫຼັກຖານ ຜູ້ເບິດບ້ານເນາະ ຜູ້ເບິດບ້ານ ໄປ ເປີດມາທີບ. ມີແຕ່ເພິ່ນເຮັດເບິ່ງເຮັດຫຍັງ ຂໍຕົວແທນໃຫ້ເພິ່ນໄດ້ຍອມເຂົ້າຍອມມາ. ນາຍບ້ານເພິ່ນຍັງຂຽນລາຍລັກອັກສອນ ພີ່ນ້ອງເອີຍເນາະ. ສະບາຍບໍ່? ຂໍກ່ອນ ຂໍແລ້ວກໍ ຄືສູ່ ຫຼືວ່າເມືອກ່ອນ ໄປຮັບກັນໂລດ ເທົ່ານັ້ນເທົ່ານີ້ ເອົາ 50 ລ້ານບໍ່ ຫຼືວ່າ ຄາວຕະກີ້ຫາກເປັນຜູ້ສາວ ຕ້ອງໃຫ້ພໍ່ແມ່ໄປຂໍ ຈັ່ງໄດ້ໄປຢູ່ນຳກັນ ແລ້ວກໍເມືອໂລດ ນີ້ໃຫ້ທັນໃຈຜູ້ລູກຜົວຜູ້ຢູ່ເຮືອນນະ ເອົາເມືອ ປີໜ້າເດືອນ 4 ເຮົາຕົກແຕ່ງ ຖອກແລ້ວກໍຖອກໂລດ ເອົາ ແລ້ວເອົາລູກໃພ້ມາກ່ອນລູກ ໄປບຸນສິນ ໄດ້ນະ. ໄປຫາຜູ້ບ່າວວ່າ ມື້ນີ້ສະບາຍເດ້ບໍ່? ສະບາຍ ໄປຫາຜູ້ບ່າວວ່າລູກເພິ່ນລູກເຈົ້າ ເກົ່າ ໂອ້ ໄປບຸນ ໄດ້ນະ ຄັນ ລັກກັນສາວດອກ. ນ້ອຍຫຼັງຄານະ ກໍຍາກ ທະນາຍເຂົາວ່າແຕ່ຮັບ 4 ເດືອນ 2 ແລ້ວກໍ ຍັງຕົກແຕ່ງ 2 ປີຍັງບໍ່ໄດ້ ເງິນບໍ່ພໍ ກໍເອົາໄວ້ຊື່ ເດືອນ 4 ຄົນນີ້ຈະແຕ່ງໄປ ໄປໃຜໄປມັນສະບາຍເຮົາເນາະ. ມາເດືອນ 2 ນີ້ແຕ່ງ ເລີ່ມຮ້ອນແລ້ວບຸງ ບັດນີ້. ອັນນີ້ເຈົ້າສາວເປັນລຸງ ຂ້ອຍນ້ອຍກໍບໍ່ກິນ. ຂຽນແລະຢືນຢັນວ່າຊິໄດ້ຜົວເມຍ ຄັນບໍ່ໄດ້ເດ້ ຄັນບໍ່ເຊັນລາຍຊື່ເດ້ ເຊັນຊື່ແລ້ວຈັ່ງໄດ້ ຄັນບໍ່ໄດ້. ບ້ານ ຄ່ະ ໄດ້ຍາກອີກຊະ ຕັ້ງກາວັນໜຶ່ງເນາະ ກາຢູ່ນຳພໍ່ລາວເດ້ ໃຫຍ່ສຸດ ແມ່ນ ແຕ່ລາວຢູ່ນະກອຍຫ້ວຍພຸ້ນ ແຕ່ວ່າ ໂອ້ ຂາກໍນິດຂອງເສຍ ກ້ອງໃໝ່ເຮົາ ທາງນັ້ນຢູ່ນອກຮົ້ວພຸ້ນ ໂດຍ. ຈື່ຜູ້ນັ້ນຈື່ຍາວ ຜູ້ນັ້ນຜູ້ນີ້ ເອີ ແມ່ນແລ້ວ ໃຫຍ່ຄືບ້ານນີ້ຄືເກົ່າ ເອົາໝູ່ກັນຕາຕາ ເອົາ ຮຽບຮ້ອຍບາດນີ້ ໄດ້ເປັນເມຍກັນແລ້ວ ເປັນຜົວກັນແລ້ວເນາະ ບາດນີ້ເນາະ. ຮຽບຮ້ອຍ ແລ້ວ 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 ໄດ້ບາດນີ້ສະແຕວ ອ່ານໃຫ້ຟັງກ່ອນເດີ ເດີ ຂຽນທີ່ບອກແລ້ວຂຽນຖືກບໍ່? ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ. ບົດບັນທຶກສູ່ຂໍບ່າວສາວ ແຂວງສະຫວັນນະເຂດ ເມືອງອາດສະໝໍທອງ ບ້ານສັນຕິໄຊ ເລກທີ 03 ເວລາ 10 ໂມງ 00 ນາທີ ວັນທີ 22 ເດືອນ 6 ປີ 2025. ພວກຂ້າພະເຈົ້ານາຍບ້ານສັນຕິໄຊ ພ້ອມຄະນະເຖົ້າແກ່ເນື້ອໂຮມ ເຈົ້າໂຄດລຸງຕາທັງສອງຝ່າຍ ເຫັນດີພ້ອມກັນເຮັດບົດບັນທຶກສູ່ຂໍບ່າວສາວໃຫ້ແກ່ນາງຈອຍ ອາຍຸ 31 ປີ ເປັນບຸດທ້າວພູມີ ຊຶ່ງເປັນປະຊາຊົນບ້ານສັນຕິໄຊ ເມືອງອາດສະໝໍທອງ ແຂວງສະຫວັນນະເຂດ ໄດ້ຕົກລົງສູ່ຂໍທ້າວທອງຄຳ ອາຍຸ 30 ປີ ເຊິ່ງເປັນບຸດຂອງທ້າວແອ ແລະ ນາງໝອນ ເຊິ່ງເປັນປະຊາຊົນບ້ານທ່າບົກ ເມືອງທ່າພະບາດ ແຂວງບໍລິຄຳໄຊ. ຄ່າສິນສອດລວມທັງໝົດ 5 ລ້ານ, ງົວໜຶ່ງໂຕ, ໝູໜຶ່ງໂຕ. ຮອດມື້ແຕ່ງຂຶ້ນພ້ອມຕົວທ້າວແມ່ນຈະໄດ້ຖອກເງິນ ຫຼື ມອບເປັນຈຳນວນເງິນ 5 ລ້ານ ທັງ 4 ລ້ານເດ້ເນາະ, ຖອກມີລ້ານເນາະ. ງົວໜຶ່ງໂຕ ໝູໜຶ່ງໂຕ ສິນສອດທີ່ເຫຼືອ ແລະ ຄ້າງໄວ້ນັ້ນເປັນຈຳນວນເງິນ 4 ລ້ານ. ງົວໜຶ່ງໂຕ ໝູໜຶ່ງໂຕ ຢູ່ບໍ່ທີ່ດີງາມ ເອົານຳພໍ່ແມ່ບ່າວສາວ ແລະ ອີງຕາມກໍລະນີ. ນັດມື້ແຕ່ງເດືອນ 4 ລາວ ປີ 2026. ຮີດປາຍກະເຮົາ ຮີດປາຍຍິງຊາຍຊາຍກະແຕ່ງເອງເນາະ ເອື້ອຍບໍ່ໄດ້ຂຽນ ເຮົາແຕ່ງເອງ ເຮັດເອງ ເຮົາ. ຖ້າຍິງຊາຍແບບວ່າໃຜໄປກ່ອນກະແລ້ວ ແລ້ວອີງຕາມກໍລະນີອີກ ວ່າໃຜຜິດໃຜຖືກແມ່ນບໍ່? ນີ້ກະ ໝູຈັກໂຕ ໄກ່ຈັກໂຕ ໄກ່ຫົກໂຕໃສ່ແລ້ວບໍ່? ງາວສອງມ້ວນ ໝໍ້ສອງໜ່ວຍ ຖ້ວຍແປດໃບ. ຊັບສົມບັດຝ່າຍຊາຍຫັ້ນບໍ່ມີທີ່ມານຳ. ມື້ແຕ່ງຫັ້ນນະ ຮອດມື້ແຕ່ງເຮົາຊິໄດ້ຕົກແຕ່ງໃຫ້ເຂົາ ເຮັດເຖົ້າເຮັດແກ່ເດ້. ຊື້ກໍຊື້ເອງຄືເກົ່າແຫຼະ ຊື້ເອງແລ້ວ ຊື້ເອງກໍໃຊ້ເອງແລ້ວ ເປັນຖ້ວຍກໍເຈົ້າຊື້ກໍຕົກຂອງເຈົ້າເອງ ທີ່ບ້ານສັນຕິໄຊ ຂອງເຈົ້າເອງ ປານນັ້ນໃຜຫາເອງກໍໄດ້ ເຂົານະ ຄືເຂົາ ເຮັດລາຍເຊັນເຈົ້າສາວ ເຈົ້າສາວນາງຈອຍ ເຈົ້າບ່າວພອນຄຳ ພອນຄຳ ໂອ້ ຊື່ກໍບໍ່ທຳມະດາເນາະ ພອນຄຳ ສັນຍານແກ່ຝ່າຍຍິງມີທ່ານຄຳດີ ທ່ານບຸນຕາ ສັນຍານຝ່າຍຊາຍມີແຕ່ຜູ້ດຽວເນາະ ພອນຄຳມາເອງເລີຍ ເກັ່ງຫຼາຍ ໃຈແນ່ ໃຈແນ່ ມາລົດດຽວ ລົດດຽວ. ນີ້ກໍຊັ້ນກໍຄັນວ່າຊິແຕ່ງເອງກໍຄືຂຽນໃຫ້ເຂົາຮູ້ວ່າມີຮີດອັນນີ້ກໍໄດ້ ເພາະວ່ານີ້ແຫຼະເຮົາກໍເຮັດເອງຫັ້ນນະ ມັນແຕ່ຂອງເຮົາເບິດ. ງາວນີ້ມີຫຍັງກໍດາວ ແມ່ບຸນ ເຮົາວ່າເຮືອນນີ້ ທາສີຊົມພູເປັນຫຍັງເນາະ? ເພື່ອມີຄວາມຮັກ ໄດ້ ເພິ່ນທາເອງແບບ ເພິ່ນທາສີຊົມພູອະ. ໂດຍ. ຕອນນັ້ນຍັງບໍ່ໄດ້ຊົມພູເດ້. ຍັງ. ຕອນເຮັດເຮືອນນະ. ແມ່ນ ມາບັດນີ້ຊົມພູຕ້ອງປ່ຽນແລ້ວເນາະພີ່ນ້ອງເນາະ. ໃຫ້ເພິ່ນປ່ຽນເອງເພິ່ນ. ໃຫ້ຈິນຕະນາການເອົາກໍໄດ້ ຄິດວ່າສີຟ້າເປັນສີຊົມພູກໍໄດ້. ເວົ້າຫຍອກກັບໄອ້ບຸນພີ່ນ້ອງເອີຍ. ໂອ້ ກະຕຸກ ໂອ້ ເຈົ້າຈ້າ. ພີ່ນ້ອງເອີຍເນາະ ມື້ນີ້ກໍຊິໄດ້ຈົບຄລິບໄວ້ກ່ອນເດີພີ່ນ້ອງເດີເນາະ. ດຽວເປັນຈັ່ງໃດ ດຽວບ່າວນິວອັບເດດໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງເອີຍເນາະ ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຈົດລາຍລັກອັກສອນພີ່ນ້ອງເອີຍເນາະ ຫຼືວ່າແນວໃດ ແມ່ນເພິ່ນລົມກັນກ່ອນພີ່ນ້ອງເອີຍເນາະ. ດຽວບັດຜູກຄໍຕໍ່ແຂນ ບ່າວນິວມາອັບເດດພີ່ນ້ອງໄດ້ເບິ່ງອີກເທື່ອໜຶ່ງເດີພີ່ນ້ອງເດີ. ເອົ້າ ວັນນີ້ກໍບໍ່ມີຫຍັງຫຼາຍ ມີແຕ່ຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເດີ.